ສະບາຍດີ, ຂ້າພະເຈົ້າ ຄູເຊັງ ຫັດສະຫວັນ ແຫ່ມະນີ. ພວກທ່ານເຄີຍສັງເກດ ແລະ ສົງໄສຄືດັ່ງຂ້າພະເຈົ້າບໍ່ວ່າ ຢູ່ໃນໂລກນີ້ແມ່ນມີຄົນຢູ່ສອງປະເພດ. ປະເພດທີໜຶ່ງກໍຄືຄົນທີ່ປະສົບຜົນສຳເລັດຢ່າງລົ້ນເຫຼືອໃນຊີວິດ. ປະເພດທີສອງກໍຄືຄົນທີ່ປະສົບຄວາມລົ້ມເຫຼວຢ່າງບໍ່ເປັນທ່າໃນຊີວິດ. ທັງໆທີ່ຕອນຮຽນກໍຮຽນຢູ່ຫ້ອງດຽວກັນ, ຕອນເຮັດວຽກກໍເຮັດວຽກຢູ່ບ່ອນດຽວກັນ, ແຕ່ວ່າຜ່ານໄປເວລາບໍ່ດົນ, ຜູ້ທີ່ປະສົບຜົນສຳເລັດນັ້ນຈະປ່ຽນແປງຕົວເອງ ກ້າວໄປສູ່ຄວາມຈະເລີນຮຸ່ງເຮືອງ ແລະ ສ້າງຄວາມມັ່ງຄັ່ງຮັ່ງມີໃຫ້ກັບຕົນເອງໄດ້, ທັງໆທີ່ຕົນເອງຍັງຢືນຢູ່ບ່ອນເກົ່າ. ຂ້າພະເຈົ້າກໍຊອກຫາຄຳຕອບນີ້ມາດົນນານພໍສົມຄວນ. ຂ້າພະເຈົ້າຈຶ່ງສາມາດຄົ້ນພົບໄດ້ວ່າ ຜູ້ທີ່ປະສົບຜົນສຳເລັດໃນຊີວິດ ແລະ ມະຫາເສດຖີສ່ວນຫຼາຍ ເຂົາເຈົ້າຊິບໍລິຫານເວລາໜຶ່ງມື້ 24 ຊົ່ວໂມງ ຢ່າງມີປະສິດທິພາບສູງສຸດນັ້ນເອງ. ເປັນສິ່ງທີ່ແປກ ແລະ ເປັນສິ່ງທີ່ມະຫັດສະຈັນຫຼາຍ ທີ່ໂລກເຮົາ ຫຼືວ່າພະເຈົ້າເຮົາໄດ້ໃຫ້ເວລາ 24 ຊົ່ວໂມງທໍ່ກັນ, ແຕ່ວ່າແຕ່ລະຄົນໃຊ້ເວລາ 24 ຊົ່ວໂມງນັ້ນບໍ່ຄືກັນ. ຜູ້ໃດທີ່ວ່າໃຊ້ເວລາ 24 ຊົ່ວໂມງຢ່າງມີປະສິດທິພາບສູງສຸດນັ້ນ, ຜູ້ນັ້ນແຫຼະຈະສາມາດປະສົບຜົນສຳເລັດໃນຊີວິດ. ສ່ວນຫຼາຍຄົນທີ່ປະສົບຜົນສຳເລັດໃນຊີວິດນັ້ນ ແມ່ນແບ່ງເວລາອອກເປັນສາມສ່ວນພື້ນຖານເທົ່າກັນ, ນັ້ນກໍຄື ການແບ່ງເວລາໃຫ້ກັບຕົນເອງໄດ້ພັກຜ່ອນ. ການແບ່ງເວລາໃຫ້ກັບຕົນເອງໄດ້ພັກຜ່ອນ ເປັນບຸລິມະສິດອັນດັບໜຶ່ງນັ້ນ ເປັນພື້ນຖານທີ່ດີໃນການເຮັດໃຫ້ສະໝອງໄດ້ຜ່ອນຄາຍ, ເພາະວ່າຖ້າເຮັດວຽກຫຼາຍເກີນໄປ ສະໝອງຈະເກີດອາການໂອເວີໂຫຼດ ເຮັດໃຫ້ສະໝອງບໍ່ເຮັດວຽກ ແລະ ຮ່າງກາຍເມື່ອຍລ້າ. ເຮົາຄວນໃຫ້ລາງວັນຊີວິດກັບຕົວເອງໄດ້ພັກຜ່ອນໜຶ່ງມື້ ກໍຄືການໄປອອກກຳລັງກາຍ, ໄດ້ຢູ່ກັບລູກ ແລະ ການໄດ້ລົມກັບໝູ່ຄູ່ນັ້ນເອງ. ຂໍ້ທີສອງກໍຄື ການແບ່ງເວລາໃຫ້ກັບຕົນເອງໄດ້ເຮັດວຽກທີ່ຖະໜັດທີ່ສຸດ. ໝາຍຄວາມວ່າວຽກໃດທີ່ຕົນເອງຖະໜັດ, ວຽກໃດທີ່ສຳຄັນ, ວຽກໃດທີ່ຕົນເອງມີຄວາມສາມາດຫຼາຍກວ່າໝູ່ ແມ່ນໃຫ້ເຮັດຕອນເຊົ້າ, ເພາະວ່າຕອນເຊົ້ານັ້ນສະໝອງຊິເຄື່ອນໄຫວໄດ້ດີ, ຮ່າງກາຍພ້ອມ. ຕອນເຊົ້ານັ້ນເປັນອາກາດທີ່ປອດໂປ່ງ, ເຮົາຄວນເຮັດວຽກທີ່ສຳຄັນທີ່ສຸດໃນຕອນເຊົ້ານີ້ເອງ. ແລະ ຕອນບ່າຍເຮົາຄວນເຮັດວຽກທີ່ສຳຄັນຮອງລົງມາ, ເປັນຕົ້ນແມ່ນການປະຊຸມກັບລູກຄ້າບໍ, ເປັນຕົ້ນແມ່ນການສັ່ງງານໃຫ້ກັບລູກນ້ອງບໍ ເປັນຕົ້ນ. ຂໍ້ທີສາມກໍຄື ການບໍລິຫານເວລາໃນການວາງແຜນ. ການບໍລິຫານເວລາໃນການວາງແຜນ ໃນທີ່ນີ້ຂ້າພະເຈົ້າໝາຍເຖິງການຕັ້ງເປົ້າໝາຍໃນຊີວິດ. ເຮົາຄວນຮູ້ວ່າເຮົາເກີດມາເພື່ອເຮັດຫຍັງກັນແທ້? ເຮົາເກີດມາເຮົາຈະກ້າວໄປສູ່ຈຸດຫຍັງໃນຊີວິດ? ໃນໄລຍະເວລາຈັກປີເຮົາຈະສ້າງເງິນຈັກລ້ານຫຼຽນໃນຊີວິດ? ນີ້ເຮົາຄວນຕັ້ງເປົ້າໝາຍໃຫຍ່ໃນຊີວິດຂອງເຮົາ. ພ້ອມດຽວກັນນີ້ເຮົາກໍຄວນເອົາເປົ້າໝາຍໃຫຍ່ມາສ່ອງແສງໃສ່ເປົ້າໝາຍນ້ອຍໆ ເປັນຕັ້ງເປົ້າໝາຍໄລຍະ 5 ປີ, ຕັ້ງເປົ້າໝາຍໄລຍະ 3 ປີ, ຕັ້ງເປົ້າໝາຍໄລຍະ 1 ປີ ແລະ ຕັ້ງເປົ້າໝາຍໄລຍະ 3 ເດືອນ, 1 ເດືອນ ແລະ ຕັ້ງເປົ້າໝາຍໄລຍະ 1 ມື້ ແລະ ກໍພ້ອມທີ່ຈະປະຕິບັດໜຶ່ງມື້ໃຫ້ມີຄວາມໝາຍສຳລັບຊີວິດຂອງພວກເຮົາ. ຖ້າວ່າພວກເຮົາສາມາດປະຕິບັດໄດ້ດັ່ງສາມຂໍ້ນີ້ແລ້ວ, ຊີວິດຂອງເຮົາກໍຈະປະສົບຜົນສຳເລັດຢ່າງລົ້ນເຫຼືອຢ່າງແນ່ນອນ. ມາຮອດດຽວນີ້ລາຍການ Super Brain Think Success ຂອງພວກເຮົາກໍຈົບພຽງເທົ່ານີ້. ພົບກັນໃໝ່ໃນຕອນຕໍ່ໄປ. ຂ້າພະເຈົ້າ ຄູເຊັງ ຫັດສະຫວັນ ແຫ່ມະນີ ແລະ ສະຖາບັນທິຈິດະ ພ້ອມທີ່ຈະແບ່ງປັນຂໍ້ມູນດີໆໃຫ້ກັບພວກທ່ານສະເໝີ. ຂໍຂອບໃຈ.